ໃສມາ ຄືມາແຕ່ເຊົ້າແທ້? ມາ ມາ ມາກິນເຂົ້ານຳກັນ. ກະຕັ້ງໃຈມາຫາເອື້ອຍນີ້ແຫຼະ. ເອື້ອຍ ເອື້ອຍກະມີລູກຫຼາຍຄົນ, ເບິ່ງເອື້ອຍຄືຊິລຳບາກ. ນ້ອງຢາກຂໍລູກເອື້ອຍຈັກສອງຄົນ ໄປເປັນລູກລ້ຽງຂອງນ້ອງໄດ້ບໍ່? ນ້ອງຊິໃຫ້ເງິນເອື້ອຍຈຳນວນໜຶ່ງ ເພື່ອຕອບແທນທີ່ເອື້ອຍລ້ຽງພວກເຂົາເຈົ້າໃນໄລຍະຜ່ານມາ. ນ້ອງຊິຮັກລູກຂອງເອື້ອຍ ຄືກັນກັບລູກຄີງໆຂອງນ້ອງນີ້ແຫຼະ. ນ້ອງຊິສົ່ງເສຍໃຫ້ພວກເຂົາເຈົ້າຮຽນສູງໆ. ລະວັງ! ຢ່າຫຼົງເຊື່ອຄຳຕົວະຍົວະຫຼອກລວງຂອງນາຍໜ້າ, ຖ້າບໍ່ດັ່ງນັ້ນ ລູກຂອງທ່ານຈະຕົກເປັນແບບນີ້. ບັງຄັບໃຫ້ອອກແຮງງານ, ບໍ່ມີເວລາພັກຜ່ອນ. ທຳລາຍຮ່າງກາຍ. ກັກຂັງໜ່ວງໜ່ຽວ. ຖ້າຫາກທ່ານພົບເຫັນບຸກຄົນທີ່ມີພຶດຕິກຳແບບນີ້, ຄວນໂທຫາກົມຕຳຫຼວດສະກັດກັ້ນ ແລະ ຕ້ານການຄ້າມະນຸດ ສາຍດ່ວນ 1300, ເບີໂທຫ້ອງການ 021970543, ສາຍດ່ວນສູນກາງສະຫະພັນແມ່ຍິງລາວ 1362, ສາຍດ່ວນສູນກາງສະຫະພັນກຳມະບານລາວ 1512.